ຈົ້າຄອງນະຄອນຫຼວງວຽງຈັນ ຕ້ອນຮັບການເຂົ້າຢ້ຽມຄຳນັບຂອງຫົວໜ້າກອງບັນຊາການທະຫານເຂດ 4 ສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ອວຍພອນປີໃໝ່ລາວ. ພິທີຕ້ອນຮັບໄດ້ຈັດຂຶ້ນໃນວັນທີ 9 ເມສາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ກ່າວຕ້ອນຮັບຢ່າງອົບອຸ່ນ, ພ້ອມທັງຕີລາຄາສູງຕໍ່ການມາຢ້ຽມຢາມ ແລະ ອວຍພອນປີໃໝ່ລາວ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນການຮ່ວມມືລາວ-ຫວຽດນາມ ທີ່ມີມາແຕ່ດົນນານ ໃຫ້ມີການຂະຫຍາຍຕົວ ແລະ ມີປະສິດທິຜົນສູງ. ທ່ານພົນຕີ ຮາ ທໍບິງ ຫົວໜ້າກອງບັນຊາການທະຫານເຂດ 4 ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ກ່າວຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງສະແດງຄວາມເສຍໃຈຢ່າງສຸດຊຶ້ງຕໍ່ການຈາກໄປຂອງທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມດຽວກັນຍັງໄດ້ກ່າວອວຍພອນປີໃໝ່ລາວ ໃຫ້ແກ່ບັນດາການນຳນະຄອນຫຼວງວຽງຈັນ ຈົ່ງມີສຸຂະພາບແຂງແຮງ, ພະລານາໄມສົມບູນ, ມີຄວາມຜາສຸກທັງຊີວິດສ່ວນຕົວ ແລະ ຄອບຄົວ, ພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງມອບໝາຍໃຫ້, ສືບຕໍ່ເສີມຂະຫຍາຍສາຍພົວພັນຄວາມສາມັກຄີແບບພິເສດລະຫວ່າງສອງຊາດ, ສອງພັກ, ສອງລັດ ໃຫ້ນັບມື້ເກີດດອກອອກຜົນ ແລະ ແໜ້ນແຟ້ນຂຶ້ນໄປເລື້ອຍໆ. ໃນຕອນທ້າຍພິທີ, ທ່ານເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ແຈ້ງໃຫ້ຮູ້ວ່າ ປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືນະຄອນຫຼວງວຽງຈັນ ແມ່ນຢູ່ໃນທ່າມກາງບັນຍາກາດຂອງການກະກຽມສະເຫຼີມສະຫຼອງປີໃໝ່ລາວ. ສະນັ້ນ, ນະຄອນຫຼວງວຽງຈັນປີນີ້ ແມ່ນຈະຈັດຕັ້ງປະຕິບັດຕາມຮີດຄອງປະເພນີທີ່ເຄີຍສືບທອດກັນມາ.